ຕາຍ ຜັກຫອມສາວໝໍນີ້ເດືອນໜຶ່ງນີ້ ຍັງສ່ຳນີ້ຢູ່. ຝົນຕົກຫຼາຍໂພດ ຜັກຫອມກໍບໍ່ຢາກຂຶ້ນ. ປ້າ ໜັງງາມນີ້. ອັນນີ້ບໍ່ຮຽງຊື້ຊີ້ນໝູ 100,000. 100,000 ບໍ່ນີ້? ຕາຍ. ຮຽບຮ້ອຍເລີຍ ລາບໝູ ໝາກລິ້ນໄມ້ ໂຕເຜົາ ໂຕບໍ່ເຜົາ ໜໍ່ໄມ້. ອັນນີ້ລາບສຸກ ອັນນີ້ໝາກຖົ່ວ. ສາວໝອນກິນເຂົ້າເຈົ້າຄືເກົ່າ. ແຊບຄັກ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ກະວ່າຊິອອກປ່າຢູ່ ແຕ່ວ່າພຸ້ນແຫຼະ ຖ້າບໍ່ເດືອນມາຮັບ ເພາະວ່າເຮືອແມ່ນບໍ່ເດືອນເອົາໄປກັບຫຼານຖິ້ມມື້ວານນີ້. ບໍ່ຮຽງວ່າຊິໄປນຳມື້ວານນີ້ ພໍດີຫາກັບຂຶ້ນມາແຕ່ບ້ານດົງຫັ້ນນະ ເພາະວ່າມື້ຊືນນີ້ມັນບໍ່ຮຽງລົງບ້ານດົງ ພາພໍ່ເຖົ້າໄປເປົ່າຢູ່ເມືອງນອງ ກັບໄປກັບມານະ ກໍເລີຍແບບເມື່ອຍແດ່. ພໍດີມາຮອດແລ້ວ ບໍ່ເດືອນກໍຂັບລົດໄຖມາ ກໍວ່າຊິໄປປ່າ ແລ້ວບໍ່ຮຽງກໍບໍ່ທັນ. ມີແຕ່ບອກໃຫ້ເພິ່ນໄປກ່ອນ ແລ້ວມື້ນີ້ເພິ່ນຂຶ້ນມາຮັບ ແລ້ວບໍ່ຮຽງຊິລົງໄປນຳ. ມື້ນີ້ບໍ່ມີຫຍັງພີ່ນ້ອງເອີຍ ຊື້ລູກປານີ້ຫ້າຖົງ ຈະໄປປ່ອຍພຸ້ນແຫຼະ ປ່ອຍຢູ່ໜອງ ຢູ່ກາງສວນ. ລູກປາກໍແພງໆ ຢູ່ບ້ານເຮົານະພີ່ນ້ອງເອີຍ ຖົງໜຶ່ງ 25,000 ກີບ ກໍຖືວ່າແພງເຕີບເດ້. ອັນນີ້ບໍ່ຮຽງຊື້ຫ້າຖົງກໍຕົກ 125,000 ກີບ ກໍຈະໄດ້ຮອດ 10 ຖົງ ແຕ່ວ່າມັນແພງ ກໍເລີຍຊື້ຫ້າຖົງກໍພໍແລ້ວ. ປ່ອຍເບິ່ງ ປີກາຍນີ້ໄດ້ກິນຢູ່ ປີກາຍນີ້ ຕອນມັນແຫ້ງ ມັນບໍ່ແຫ້ງ ແຕ່ວ່າປີນີ້ບໍ່ຮູ້ວ່າໄດ້ກິນຫຼືບໍ່ ເພາະມັນເປັນໜອງແບບສາທາລະນະນະ ບໍ່ໄດ້ຊ່ອນຫຍັງກໍໄດ້ ຊ່ອນຮວກ ຊ່ອນແມວ ຊ່ອນຫຍັງໄດ້ເບິດ. ຄັນວ່າເຫຼືອເຂົາຊ່ອນ ເຫຼືອເຂົາກິນພຸ້ນແຫຼະ ຊິຮອດມືເຮົາ. ອັນນີ້ຄືທາງແວ່ ດຽວນີ້ທາງກໍດີປານໃດ ທາງນີ້ ທໍ່ແຕ່ບໍ່ທັນລົງຢາງ ເຂົາເຈົ້າແປງມາແລ້ວ ຫຼັງຝົນຕົກພາຍຸເຂົ້າຕອນນັ້ນ. Chia thùng mà chẳng kêu. Ba thùng. Akan tu. Hả? Ba bạc. Ba thùng ba bạc nhỉ? 50,000. Rồi chứ? ແກ້ວລະປ່ອຍຢູ່ນີ້ ນ້ຳບໍ່ຫຼາຍເດ້ ນ້ຳປີນີ້ນ້ຳຂຸ່ນ ເພາະມັນເປັນໄປແຫ້ງ ປະອັນຫຍັງເກາະ ເປັນປີທີ່ແຫ້ງແລ້ງ ແລ້ວກໍປ່ອຍໃນໜອງສາທາລະນະຄືກັນ. ເຂົ້າໄຮ່ປີນີ້ນະ ຊ້າໆ ເຂົ້າໄຮ່ຜູ້ໃດຄືກັນເບິດ ແຕ່ວ່າງາມເດ້ ເພາະວ່າເຂົາເຈົ້ານຳຫວ່າງຝົນຕົກແຮງຕອນລ່າສຸດນີ້ແຫຼະ ພາຍຸເຂົ້າເປັນທິດ ສອງທິດນັ້ນ ຕອນນັ້ນແຫຼະເຂົາເຈົ້ານຳກ່ອນຝົນຕົກ ກ່ອນພາຍຸເຂົ້າ ນຳຮອບກ່ອນນະ ບໍ່ຕິດຈັກເມັດເລີຍ. ສັງເກດເບິ່ງເຂົ້າສ່ຳໆກັນ ຄັນວ່າຕົກກ່ອນຕິດແລ້ວມັນຊິສູງກວ່າປະມານພຽງຫົວເຂົ່າ. ອັນນີ້ມັນປະມານຫວ່າງ 20 ເຊັນ 10 ປາຍເຊັນນີ້ຄືບໜຶ່ງ ແຕ່ວ່າເຂົ້ານີ້ບໍ່ຮູ້ວ່າມັນຊິເປັນແນວໃດ ເພາະວ່າມັນລ້າປີນີ້ນະ ແລ້ວບໍ່ຮຽງກໍບໍ່ໄດ້ນຳເລີຍ ນາກໍບໍ່ໄດ້ເຮັດ ໄຮ່ກໍບໍ່ໄດ້ເຮັດ ເພາະວ່າແຫ້ງແລ້ງ ເຮັດແລ້ວຢ້ານບໍ່ທັນ. ເຂົ້າອັນນີ້ບໍ່ຮູ້ວ່າມັນຊິອອກມາປະມານໃດ ເບິ່ງເລີ່ມຕາຍແລ້ວນີ້ ຫວ່າງອອກມາໃໝ່ໆນີ້ງາມ ງາມເລີຍເທົ່ານີ້ ແຕ່ວ່າອັນນີ້ມັນເລີ່ມແດງໆ ເຫຼືອງໆ. ບັນຍາກາດທາງຫວຽດນາມນະ ບໍ່ໄດ້ໄກເດ້ ຫວຽດນາມຈາກບ້ານເຮົານີ້ ຄັນລັດຊື່ໄປເລີຍນີ້ ໜ້າຈະປະມານຫວ່າງ 40 ກິໂລນີ້ແຫຼະ ແຕ່ວ່າເຮົາຂີ່ໄປໂຄ້ງພຸ້ນ ມັນກະຄ່ອນຂ້າງຈະໄກຢູ່ ປະມານ 50-60 ກິໂລ. ເບິ່ງນ້ຳໝອກນີ້ ຝົນຫາກະເຊົາຕົກ. ອັນນີ້ຄືຟ້າຫຼັງຝົນນີ້ ເຂົ້າປ່າເໝາະເຈາະເລີຍພີ່ນ້ອງເອີຍ. ຈະເຫັນຮອຍສັດຊັດເຈນ. ມື້ນີ້ຄິດວ່າຊິໄປກັບນາຍພານຜູ້ຍິງໝູປ່າຫວ່າງລ່າສຸດນີ້ແຫຼະ ເພິ່ນກະຂໍໄປນຳມື້ເຊົ້ານີ້ ແລ້ວກະຈະມີບ່າວພາງ ບ່າວຮຽງ ລົງໄປມື້ນີ້ສາມຄົນ ແລະ ລົງໄປວານນີ້ນີ້ ບ່າວເດືອນກັບຫຼານພິມສອງຄົນ. ລົດໄຖກໍຊາວບ້ານເຂົາເຈົ້າໄປກ່ອນ ແລ້ວເຂົາເຈົ້າໄປດຳນາ ບ່າວຮຽງກໍເລີຍຢຸດກ່ອນ. ສ່ວນມັນບ່າວເດືອນ ມັນບ່າວເດືອນມັນໄຄແນ່ເດ້ ເບື້ອງນີ້ນີ້ໄຖລອຍ ຫຼືວ່າໄຖສະ ບໍ່ໄດ້ຍົກລ່ອງ ງາມຢູ່ ເຕັມສວນເລີຍ ມັນບໍ່ເດືອນ ເສຍຫຍ້າກໍແລ້ວ. ເບື້ອງນີ້ນະແມ່ນໄຖສະ ຫຼືວ່າບໍ່ແມ່ນ ເບື້ອງນີ້ແມ່ນຍົກລ່ອງ ຫຼືວ່າເຮັດເປັນຄູນະ ກໍງາມຄືກັນ. ມັນບໍ່ເດືອນໜ້າຈະປະມານ 2 ເຮັກຕາອັບແຫຼະ ເບິດສອງສາມບ່ອນ. ປີນີ້ນີ້ນ້ອຍນັກໄດ໋ ມັນຊິງາມແຕ່ລະສວນ ແລະກາຍມານີ້ນະເປັນມັນບໍ່ຮຽງກັບຊາວມອນ ນີ້ໄຖສະຄືກັນ ບໍ່ໄດ້ມີຮອດມັນ ຕາຍເບິດນີ້ ໄຖສະ ທາງນີ້ໄຖສະ ແລະພຸ້ນທາງໜ້າພຸ້ນແມ່ນຍົກລ່ອງບໍ່ຕິດເລີຍ. ບໍ່ຮູ້ວ່າຊິໄດ້ທຶນຄືນຫຼືບໍ່ ເບິດທັງໄຖສະທັງຍົກລ່ອງນີ້ແມ່ນລວມ 7 ລ້ານ 5. ເສຍຫຍ້າແລ້ວຄືກັນກັບຊາວມອນ ແຕ່ວ່າຫຍ້າມັນກໍຂຶ້ນອີກ ມັນບໍ່ຕິດ. ມັນນີ້ມັນແຊມນີ້ສອງສາມເທື່ອພຸ້ນແຫຼະ ແຕ່ກໍບໍ່ຕິດ ຊິປູດອີ່ຫຍັງຕາຍ. ໂອ້ ເບິ່ງ ຊິປ່ອຍປານີ້ແຫຼະ ແຕ່ກ່ອນປ່ອຍປານີ້ບໍ່ຮຽງເລາະສວນກ່ອນໃຫ້ເບິ່ງ ຕາຍເບິດມັນນີ້. ເບິ່ງນະ ຄິດໄປຄິດມາພັດເສຍດາຍເງິນນີ້ພີ່ນ້ອງເອີຍ ນີ້ຕາຍເບິດ. ແຕ່ບໍ່ຮຽງປູກມັນ ຮຽນປູກມັນ 3-4 ປີແລ້ວ ປີນີ້ຖືວ່າສາຫັດແຮງນີ້. ແຊມກໍເມື່ອຍແຊມ. ນີ້ ສວນເຮົາຕ່າງກັບສວນຄົນອື່ນນີ້ ບໍ່ມີຮອດມັນ ໄດ້ຊິໄດ້ເງິນປີໜ້ານີ້. ເບິ່ງສວນຄົນອື່ນລະມັນເຕັມຢູ່ ອັນນີ້ນັ້ນ ແຕ່ລະຄູແຕ່ລະລ່ອງພຸ້ນເຂົ້າໄປໃນບໍ່ໄດ້ມີເລີຍນີ້. ບາງຄູນັ້ນບໍ່ໄດ້ມີຮອດ ບໍ່ໄດ້ຕິດຮອດອັນຄຸ້ມໜຶ່ງ ກໍໜຶ່ງ ເພາະປີນີ້ປີແດດແດ່. ອັນປູກແຕ່ກ່ອນນະແດດ ແລ້ວກະຕາຍປະມານເດືອນ ເດືອນປາຍ ມາແຊມອີກກັບຊາວມອນນະ ກະບໍ່ຕິດ. ເຫັນບໍ່ ມັນ ລຳມັນນະ ຕິດໆ ຕິດໆກັນເລີຍນະ ຕໍມັນນະ. ສາຫັດແຮງປີນີ້ ເຮັດອີ່ຫຍັງກະບໍ່ດີ ບໍ່ຂຶ້ນນຳໝູ່. ຂໍຈົ່ມໃນພື້ນທີ່ໜ້ອຍໜຶ່ງພີ່ນ້ອງເອີຍ. ປູກໄມ້ວິກນະຄືກັນ ບໍ່ຮຽງປູກນະ 4,600 ເບ້ຍ ປີນີ້ນະ ປູກໄມ້ວິກ ຫຼືວ່າໄມ້ຢູຄາຫັ້ນ ກະຄືເກົ່າພີ່ນ້ອງເອີຍ. ປູກແລ້ວກະຕາຍທັງເບິດເລີຍ ແລ້ວກະເອົາມາແຊມນຳຫຼັງນີ້ແມ່ນ 4,000 ບໍ່ແມ່ນ 3,100 ແລະບໍ່ພໍ ບໍ່ເຕັມສວນ. ແຕ່ວ່າສວນໄມ້ວິກໂຕນີ້ຈະແບ່ງຢູ່ສອງພາກ ສອງພູດ ກໍຄືສວນຈອນນີກັບແມ່ຈອນນີ ຈຳປາ ແລະນ້ອງສາວລາຫັ້ນ. ເພາະວ່າຂ້າງນີ້ນະແມ່ນໄຮ່ຈຳປາກັບຈອນນີ ແລະຂ້າງນັ້ນບໍ່ຮຽງຊາວມອນປູກໄວ້ນັ້ນ ບໍ່ຕິດ. ຂອງຈຳປາກໍເບິດເລີຍ ລວມທັງສວນຈຳປາ ສວນບໍ່ຮຽງມັນ 4,600 ເບ້ຍ ຕາຍເບິດເລີຍ. ແຊມ 3,100 ກໍບໍ່ພໍ ເພາະປີນີ້ປີແຫ້ງແລ້ງອີ່ຫຼີ ແຕ່ບໍ່ແມ່ນແຕ່ບໍ່ຮຽງ ຄົນອື່ນກໍເປັນນັ້ນນະ ຈັກວ່າເປັນເບິດບ້ານນັ້ນແຫຼະ ແຖວຂົງເຂດນີ້. ແລະປີນີ້ນະ ບໍ່ຮຽງນະມີສວນມັນຢູ່ສາມສວນ ປູກກັບຊາວມອນນະ ເພາະວ່າເຮົາກຳລັງຕັ້ງຕົ້ນນັ້ນນະ ກຳລັງແບບຫຼັງງານດອງ ແລະເຮົາກະເຫຼືອເງິນຢູ່ເລັກໆນ້ອຍໆ ຕາມບໍ່ຮຽງຊີ້ແຈງໃຫ້ FC ໄດ້ຟັງຫັ້ນແຫຼະ ເຫຼືອໃຊ້ຈ່າຍ ເຫຼືອນັ້ນເຫຼືອນີ້ ແລະບໍ່ຮຽງກະມາລົງທຶນກັບມັນນີ້ ດຸດສວນມັນຢູ່ພີ້ນະ ມັນ 7 ລ້ານ 5 ແລ້ວກະຈ້າງເຂົາປູກນະ ຕອນນັ້ນຊາວມອນຍັງສອນຢູ່ ແລ້ວບໍ່ຮຽງກະຈ້າງຄົນໃນບ້ານປູກ ກະເບິດປະມານ 4-5 ແສນ ບໍ່ແມ່ນ ປະມານ 7-8 ແສນນັ້ນແຫຼະ ລວມປູກທັງບໍ່ຮຽງເອງ ທັງຕັດລຳມັນ ທັງພັນລຳມັນ ແລ້ວກະທັງອັນປູກນີ້ປະມານ 8 ແສນ ປະມານນີ້ແຫຼະ. ແລ້ວກະປູກຢູ່ບ້ານເອື້ອຍຢູ່ປາເຊຍ ອັນນັ້ນກະເຮັກຕາເຄິ່ງຢູ່ຫັ້ນ ຢູ່ຫັ້ນແມ່ນ 5 ລ້ານ 5 ແມ່ນປູກກ່ອນໜ້ານີ້ ໂຕນັ້ນແມ່ນປູກປະມານວັນທີ 10 ປາຍຂອງເດືອນ 4 17 18 ເດືອນ 4 ພໍດີຊ່ວງເໝາະເຈາະເລີຍ. ແຕ່ວ່າຢູ່ພີ້ນັ້ນຈະປູກຊ້າແດ່ ປະມານທ້າຍໆເດືອນ 4 ແຕ່ວ່າບ່ອນໃດກໍຄືກັນ ຢູ່ຫັ້ນກໍຕາຍ ຢູ່ນີ້ກໍຕາຍນະ ກໍເລີຍ ຄັນວ່າແຫຼະ ຊີວິດປີນີ້ນະເປັນຫຍັງທີ່ອາພັບແຮງອີ່ຫຼີ. ອັນສວນໄມ້ວິກສວນໜຶ່ງກໍຕາຍເບິດເລີຍ ແຊມນີ້ກໍບໍ່ຮູ້ວ່າຊິອອກມາສ່ຳໃດ ແລະສວນມັນນີ້ສາມສວນນີ້ກໍຄືທີ່ທຸກຄົນໄດ້ເຫັນນີ້ແຫຼະນີ້ ນີ້ ຢ່າວ່າບໍ່ຮຽງບໍ່ເຮັດ ບໍ່ຮຽງເຮັດແບບສຸດຄວາມສາມາດ ເຮັດສຸດຂີດແລ້ວແຫຼະ ປູກກ່ອນໝູ່ກໍບໍ່ໄດ້ ປູກນຳຫຼັງໝູ່ກໍບໍ່ໄດ້ ປູກຈັງຫວະໃດກໍບໍ່ໄດ້ ແຊມກໍບໍ່ໄດ້ນະ ມັນກໍເລີຍແບບ ຈົນແບບ ມັນບໍ່ມີກຳລັງເລີຍນະ ບໍ່ມີກຳລັງຊິເຮັດ ບໍ່ມີທຶນ ບໍ່ມີຮອນຊິເຮັດແລ້ວ ເພາະວ່າເງິນທີ່ເຫຼືອນະ ບ່າວຮຽງມາໃຊ້ຈ່າຍເລື່ອງສວນນີ້ ເພາະວ່າຢູ່ປາສຽບແມ່ນບ່າວຮຽງຈັດການເບິດ ຢູ່ຫັ້ນກະ 5 ລ້ານ 5 ຢູ່ນີ້ກະ 7 ລ້ານ 5 ລວມກະ 10 ປາຍລ້ານແລ້ວ ແລ້ວກະຈ້າງເຂົາປູກຢູ່ຫັ້ນ ຈ້າງເຂົາປູກຢູ່ນີ້ ຈ້າງເຂົາແຊມອີກ ບໍ່ພໍລະມັນໄປຊື້ລະມັນອີກ ແລ້ວກະຈ້າງເສຍຫຍ້າ ເສຍເອງແດ່ ລວມໆນີ້ ຫຼັງດອງນີ້ ທີ່ວ່າຖິ້ມເງິນລ້າໆ ຖິ້ມແລ້ວ ຈາກນີ້ຄິດວ່າຈັ່ງໃດກໍບໍ່ໄດ້ທຶນຄືນ ກໍປະມານ 20 ປາຍລ້ານ ລວມສາມບ່ອນນີ້ ແລ້ວກໍຈ້າງປູກໄມ້ວິກກໍເບິດ 3-4 ລ້ານ ແຕ່ວ່າຜົນທີ່ໄດ້ຮັບກໍຄືແບບມັນບໍ່ພູມໃຈ. ອັນນີ້ນັ້ນ ບ່າວຮຽງກໍຖາມວ່າທໍ້ແທ້ບໍ່? ສຸດຍອດເລີຍ ແຕ່ວ່າບ່າວຮຽງຈະບໍ່ຖອຍ ຈະ ລູກຜູ້ຊາຍນະ ເຮົາຈັ່ງໃດເຮົາກໍຕ້ອງລຸກຂຶ້ນສູ້ນະ. ມັນບໍ່ໄດ້ແນວນີ້ ເຮົາກະຕ້ອງເຮັດເບິດທຸກຢ່າງຫັ້ນແຫຼະ ອັນໃດທີ່ວ່າມັນບໍ່ຜິດກົດໝາຍ ຄືບ່າວຮຽງຫວ່າງນີ້ແຫຼະ ບ່າວຮຽງກະຊື້ເຫັດ ອັນສາວມອນກະຂາຍເລກ ເຮັດນັ້ນເຮັດນີ້ນຳກັນຫັ້ນແຫຼະ ພໍມັນຊິຕັ້ງໂຕໄດ້ຫັ້ນນະ ເຮົາກະພະຍາຍາມ ບໍ່ໄດ້ສິ່ງນີ້ເຮົາກະຫາສິ່ງອື່ນ ຂໍແຕ່ວ່າມັນບໍ່ຜິດບ້ານຜິດເມືອງ ຂໍແຕ່ມັນບໍ່ຜິດກົດໝາຍ ແລ້ວເຮົາກະເຮັດໄປຫັ້ນນະ. ນ້ອງອັນນີ້ແມ່ນນ້ອງເຂົາເຈົ້າການຂຽດແຕ່ລະຄືນ ການຂຽດກາງເວັນກະສອນຮວກ ສອນແມງໝອກແມງໄມ້ທີ່ເຂົາເຈົ້າເຄີຍສອນນັ້ນແຫຼະ. ລົງທຶນປ່ອຍປາພໍໄດ້ກິນຊ່ວງທີ່ເຮົາເຮັດວຽກ ຄືປີກາຍນີ້ແຫຼະ ປີກາຍນີ້ຫຼາຍຄົນຊິເຫັນ ບ່າວຮຽງກົນມັນນະນີ້ ກົນມັນບ່າວຮຽງກັບແມ່ ເພາະວ່າປີກາຍນີ້ບ່າວຮຽງຈະເຮັດກັບແມ່ 2 ປີນະ. ຫຼັກໆອອກເງິນແມ່ນບ່າວຮຽງ ແຕ່ວ່າແມ່ເປັນຄົນຄຸມງານ ຄືບ່າວຮຽງບໍ່ຢູ່ແບບນີ້. ນ້ຳໃສແທ້ນີ້ ເຫັນບໍ່ ເຫັນຮອດຮວກ. ຝົນບໍ່ຕົກ ຕົກຢູ່ ແຕ່ວ່າຕົກບໍ່ແຮງ ຕົກບໍ່ເຖິງຂັ້ນແບບນ້ຳເຊຊິຂຶ້ນ ຂັ້ນແບບນ້ຳໄຫຼສູ່ໜອງ ບໍ່ມີ ມັນຕົກແບບພໍປຽກຊື່ໆ. ນ້ອງອັນນີ້ ປີກາຍນີ້ແມ່ນນ້ອງດາປ່ອຍ ກະພໍໄດ້ກິນຢູ່ ແລະ ປີຊືນ ປີກ່ອນໆ ນັ້ນແມ່ນອີ່ພໍ່ລາວປ່ອຍ ກະພໍໄດ້ກິນ. ນີ້ບ່າວຮຽງຊື້ມີປານິນຢູ່ສອງຖົງ ແລ້ວກະປາຕະພຽນ ຫຼືວ່າປາປາກຢູ່ສອງຖົງ ແລ້ວກະອັນສຸດທ້າຍນີ້ແມ່ນຖົງທີຫ້າ ນີ້ແມ່ນປາກິນຫຍ້າ ມີຢູ່ຫ້າຖົງ ຫ້າຖົງ 125,000 ມັນແພງ ວ່າຢາກຊື້ຈັກ 10 ຖົງນີ້ ພໍປ່ອຍ ພໍໄດ້ປ່ອຍ. ອັນຄັນເຂົາສອນໄດ້ສອນໄປກະ ເຂົາເອົາກະຫ້າມບໍ່ໄດ້ເນາະ ຄົນເຮົາ ກະໃຫ້ເຂົາເອົາໄປ ໂຕມັນເຫຼືອນີ້ແຫຼະ ລ້ຽງປາເອົາບຸນ. ເວົ້າຄືຕົວເອງລວຍເລີຍນີ້. ເບິ່ງລູກຮວກ ເຮົາປ່ອຍມັນກະກິນລູກຮວກແລ້ວ ມັນຊິໃຫຍ່ໄວ. ປານີ້ເບິ່ງຮວກເຕັມຢູ່ ແຕ່ວ່າລູກຮວກຍັງນ້ອຍໆນີ້ ໜາແໜ້ນຂະໜາດເລີຍລູກຮວກນີ້. ຕາຍແລ້ວໂຕໜຶ່ງນະ ປານິນນະ ຕາຍແລ້ວໂຕໜຶ່ງ. ປາກິນຫຍ້າຈະຫຼາຍກວ່າໝູ່ນີ້. ແລ່ນເລີຍ ແລ່ນໄປຫາກິນໂລດນີ້. ນີ້ ປານິນຊິໃຫຍ່ແນ່ ປານິນນະ. ປາທີ່ບ່າວຮຽງມັກທີ່ສຸດນັ້ນ ປ່ອຍສຳລັບໜອງໂຕນີ້ນະ ມັນຄືປາກິແລບ ປາກິແລບ ຫຼືວ່າປາຈີນ. ອັນທີສອງນີ້ແມ່ນປານິນ. ອັນທີສາມແມ່ນປາປິລານິດບໍ ເຂົາເຈົ້າເອີ້ນນະ ປາກິນເນື້ອນະ ກໍຄືມັນຈະມີແຂ້ວນະ. ປາໂຕນັ້ນຄືນ້ອງດາປ່ອຍປີກາຍນີ້ແມ່ນໃຫຍ່ໄວ ແຕ່ປານິນນີ້ມັນຈະຢູ່ໄດ້ທຸກສະພາບແວດລ້ອມແບບນີ້ ປານິນ. ສາມຢ່າງນີ້ທີ່ບ່າວຮຽງຢາກເອົາມາລ້ຽງ ແຕ່ວ່າສອງຢ່າງນີ້ແມ່ນບໍ່ມີ ປາກິແລບກັບປາປິລານິດ ປາຈິລານິດ ຫຼືປາຫຍັງນີ້ແຫຼະເຂົາເອີ້ນ ມັນຄືກັບປາປະລິນຍານະ ປາທີ່ກິນເນື້ອ. ໂອ້ ນົກເຂົານະ ນົກເຂົາ ນີ້ໂຕໜຶ່ງ ເມື່ອກີ້ນີ້ຢູ່ຫັ້ນນັ້ນ ນົກເຂົາສາມໂຕ ແລ້ວກໍຢູ່ຫັ້ນນັ້ນນົກ ນົກອີ່ຫຍັງວະ ນົກກົດນະ ນົກກົດສອງໂຕ ຢູ່ຫັ້ນໂຕໜຶ່ງ. ຖືວ່າຕອນເຊົ້ານີ້ຄັນວ່າຜູ້ໃດຫາກິນເກັ່ງນະ ຊິໄດ້ຢູ່ພວກນົກເຂົານີ້ ຄອຍຈອບເບິ່ງຕາມຕົ້ນໄມ້ນະ ຫຼາຍຢູ່ເດ້. ອັນນີ້ຄືບັນຍາກາດດີແຮງ ເບິ່ງທາງນັ້ນນະ ນ້ຳໝອກ. ບ້ານຮຽງອາໄສນະ ແມ່ນສັນຍານຜູ້ຫຼັກເຄືອຂ່າຍໂຕນັ້ນ ແລ້ວກໍຜູ້ຫຼັກເຄືອຂ່າຍໂຕນັ້ນແມ່ນຢູ່ບ້ານປາເສຍ ສອງຫຼັກນີ້ແຫຼະ. ຢູ່ບ້ານເອງຍັງບໍ່ມີສັນຍານ. ທາງພຸ້ນກໍຄືທາງປະເທດຫວຽດນາມ. ແລະ ບ່າວຮຽງໄດ້ຍິນແຈ້ງມາວ່າຝົນຊິຕົກອີກແລ້ວພີ່ນ້ອງເອີຍ ຝົນພາຍຸຊິເຂົ້າອີກແຕ່ວັນທີ 25 ມື້ວານນີ້ ມື້ນີ້ວັນທີ 26 ແຕ່ວັນທີ 25 ຫາວັນທີ 30 ຍິນວ່າຝົນຊິຕົກ ພາຍຸຊິເຂົ້າ. ອັນນີ້ກໍບໍ່ຮູ້ວ່າຊິແມ່ນແທ້ຫຼືບໍ່ ແຕ່ບ່າວຮຽງກໍຊິໄປປ່ານະ ໄປປ່າກຽມເຮັດອັນມຸງ ເຮັດໃສ່ຜ້າບອກຜ້າບັດ ເຮັດແຄມເຮັດຫຍັງໄວ້ດີໆ ແລ້ວກໍຈັ່ງຄ່ອຍໄປຫາກິນກັບທີມງານ ເພາະວ່າເຮົາກໍຫຼີກລ່ຽງບໍ່ໄດ້ເດ້. ມັນຄວາມມັກຂອງເຮົານະ ຝົນຕົກກໍໄປ ນີ້ແຫຼະມັນມີແຕ່ເສຍຫຍ້າ. ເວລາບ່າວຮຽງໄປປ່າ ສາວມອນກະມາເສຍຫຍ້າຜູ້ດຽວຕອນເຊົ້າຕອນແລງ ກະອີ່ຕົນລາວເດ ອີ່ຕົນລາວແບບວ່າເສຍອະນາໄມໃຫ້ມັນແປນມັນງາມຄືສ່ວນໝູ່ ແຕ່ວ່າມັນພັດມັນບໍ່ງາມແບບນີ້ຫັ້ນນະ. ກະຄິດອີ່ຕົນເມຍຢູ່ ຄັນຄືຝັ່ງນີ້ມັນຍັງໄຄແນ່ນີ້ ຝັ່ງນີ້ກະເບິດນີ້ ເບິດສວນນີ້ ບໍ່ໄດ້ຂໍຫຍັງຫຼາຍ ຂໍໃຫ້ໄດ້ທຶນຄືນນີ້ກໍພໍແຫຼະ. ທຶນຄືນລວມໆນັ້ນນີ້ກໍຕົກ 10 ລ້ານແລ້ວ 7 ລ້ານ 5 ແມ່ນຈ້າງເຂົາບຸກເບີກ ເຂົາໄຖ ແລ້ວກໍຈ້າງຫຼາຍຢ່າງແຕ່ນັ້ນມາ. ອັນນີ້ແຄບໆນີ້ແມ່ນສວນພໍ່ບ່າວຮຽງ ຄາຮົ້ວໂຕນີ້ ຮົ້ວນີ້ອ້ອມນີ້ ຜູ້ໄປພຸ້ນ. ອັນສວນພໍ່ເພິ່ນກະເຮັດປີທີສາມແລ້ວປີນີ້ນະ. ທີ່ຈິງບ່າວຮຽງກໍບໍ່ຢາກໃຫ້ເຮັດຫັ້ນແຫຼະ ເພິ່ນເຖົ້າແລ້ວ ເພິ່ນກໍຢາກເຮັດຢູ່. ຊ່ວງປູກກັບຊ່ວງອັນເສຍຫຍ້ານີ້ ເພິ່ນຈະຈ້າງເຂົາ ໃຫ້ເຂົາປູກ ໃຫ້ເຂົາເສຍຫຍ້າໃຫ້. ຄືຕອນປູກກໍປະມານ 300,000 ຫຼື 400,000 ແຫຼະ ຊ່ວງເສຍຫຍ້າກໍ 300,000 400,000 ປະມານນີ້ ແລະ ຊ່ວງກົນແມ່ນອ້າຍນ້ອງບ່າວຮຽງຊ່ອຍເອງນະ. ປີກາຍນີ້ໄດ້ 3 ລ້ານປາຍ ປີກ່ອນນັ້ນນີ້ກໍໄດ້ 3 ລ້ານປາຍ ປີນີ້ບໍ່ຮູ້ຊິໄດ້ເທົ່າໃດ. ເຮັດຕາມພາສາຜູ້ເຖົ້າຫັ້ນແຫຼະ ບໍ່ຢາກໃຫ້ເຮັດກໍເຮັດຫັ້ນນະ ເພິ່ນບໍ່ຢາກຢູ່ຫຼາຍ ເພາະວ່າອາໄສເພິ່ນຍ່າງເອົາໄດ໋. ອັນນີ້ກໍບານໂລດນີ້ ປະມານຫວ່າງ 500 ໃຊ່ໄປ ໄລ່ສູງສຸດນະ 500 ແມັດ 500 ຫຼື 400 ນັ້ນແຫຼະ. ຕັ້ງແຕ່ນີ້ຫາບານ ແລ້ວກໍບານໂລດ ຕີນບານໂລດ. ກົກມະພ້າວກໍເຮືອນບ່າວຮຽງນະ ແຕ່ວ່າຄັນຊິຍ່າງຂີ່ລົດນະ ພຸ້ນ ທາງນີ້ອ້ອມໄປພຸ້ນເລີຍນີ້ ພຸ້ນ ອ້ອມໄປເປັນກິໂລເຄິ່ງ. ແຕ່ວ່າຍ່າງນີ້ຍ່າງລັດຊື້ລົດກາຍຫ້ວຍນີ້ກະພັກ ມື້ນັ້ນກະບານແລ້ວນະ. ຢູ່ເຮືອນບ່າວຮຽງກໍຄືແບບນີ້ນະ ອີ່ແມ່ລາວກໍເຮັດສວນຂອງອີ່ແມ່ນະ ກໍຄືຢູ່ພາກໜ້າເບື້ອງພຸ້ນນະ ບ່ອນບ່າວຮຽງປູກໄມ້ວິກ ບ່ອນໜຶ່ງ ແລ້ວກໍບ່ອນໜຶ່ງບ່ອນບ່າວຮຽງເສຍຫຍ້າກັບສາວມອນຢູ່ພຸ້ນ. ມັນຄືຈັ່ງຊີ້ ແບບວ່າເຮັດໃຜເຮັດລາວ ເງິນນີ້ບາງເທື່ອບ່າວຮຽງກໍເອົານຳພໍ່ແມ່ນຳ ຫຼັກໆເອົານຳແມ່ນະ. ຄັນບໍ່ມີ ໜຶ່ງກໍຢືມເງິນເພິ່ນກ່ອນ ໃຊ້ໄປກ່ອນ ມີແລ້ວຄ່ອຍຈ່າຍ. ບາງເທື່ອກໍເພິ່ນກໍຊ່ອຍຄ່ານ້ຳຄ່າໄຟໃຫ້ບ່າວຮຽງແບບນີ້ ແລະ ຄືເວລາເພິ່ນປູກມັນປູກນັ້ນນີ້ ເຮົາກໍ ເຮົາຊ່ອຍເພິ່ນນະ ຊ່ອຍແມ່ ຄືຊ່ວງກົນມັນບໍ ຊ່ວງເສຍຫຍ້າບໍ ແບບນີ້ເຮົາກໍຊ່ອຍນະ. ທີ່ເພິ່ນເຮັດ ຢາກເຮັດ ບໍ່ຢາກເຮັດນຳກັນກະດີຄືກັນ ແຕ່ວ່າເຮົາກະມີໜ້າທີ່ຊ່ອຍເພິ່ນ. ທີ່ຈິງກໍບໍ່ຢາກໃຫ້ເຮັດຫັ້ນແຫຼະ ຕາມພາສາຜູ້ເຖົ້າ ແຕ່ວ່າຜູ້ເຖົ້າວ່າຄັນ ຄືແມ່ລາວວ່າ ຄັນແຮງຢູ່ແລ້ວແຮງເມື່ອຍ ແຮງຢູ່ແຮງປວດນັ້ນປວດນີ້ ຄັນວ່າເຮັດວຽກແລ້ວໄຄແນ່ແບບນີ້ນະ ອາດຊິເປັນຍ້ອນຄວາມຊິນເຄີຍຂອງຜູ້ເຖົ້າຜູ້ແກ່ ຫຼືວ່າອາດຊິເປັນນຳພະຍາດໃນໂຕນະ ມັນຄັນວ່າບໍ່ເຮັດແລ້ວກະຫຼາຍຢ່າງ ມັນເຈັບມັນປວດ ຄັນເຮັດແລ້ວໄຄແນ່ ເຮົາກໍບໍ່ຮູ້ນຳເພິ່ນ. ທີ່ຈິງບໍ່ເຮັດກໍ ພໍ່ກັບແມ່ກໍບໍ່ຢາກໃຫ້ເຮັດ ແຕ່ເພິ່ນເຫັນ ເຮົາເຫັນເພິ່ນເຮັດ ເພິ່ນມີແຮງກໍດີໃຈນະ ຄືພໍ່ລາວກໍຍ່າງໄປ ມັກຍ່າງໄປຍ່າງມາ ມັນກໍເປັນການອອກກຳລັງກາຍໃນໂຕນະ. ຄັນຢູ່ເຮືອນລ້າໆກໍມັນແຮ່ງເຈັບຕື່ມ ອັນນີ້ບໍ່ເຮັດກໍບໍ່ຮູ້ ບໍ່ໄດ້ບັງຄັບໃຫ້ເຮັດ ແລ້ວກໍບໍ່ໄດ້ບັງຄັບບໍ່ໃຫ້ເຮັດ ກໍແລ້ວແຕ່ເພິ່ນ ມີແຕ່ເຮົາມີໜ້າທີ່ບອກວ່າ ເອີ ເຖົ້າແລ້ວກໍຢ່າໃຫ້ພັກ ຢ່າໃຫ້ເຊົາ ລູກໄດ້ຫຍັງກໍພໍ່ແມ່ຢາກກິນນຳລູກຫັ້ນແຫຼະ ລູກອົດ ລູກຫິວກໍອົດຫິວໄປນຳລູກແບບນີ້ນະ ເຮົາກໍສຸດແຕ່ສ່ຳນີ້. ເພາະວ່າຄືໃນເຮືອນຫຼັກໆ ແມ່ນຈະບໍ່ຮຽງເປັນຫົວໜ້າຄອບຄົວ ກໍເປັນເສົາຫຼັກຫັ້ນແຫຼະ ຫົວໜ້າຄອບຄົວຄືຍັງພໍຢູ່ ແຕ່ວ່າເປັນເສົາຫຼັກທີ່ວ່າຫາເຂົ້າຫານ້ຳ ແລ້ວກະຄ່ານ້ຳຄ່າໄຟຄ່ານັ້ນນີ້ ຫຼັກໆແມ່ນບໍ່ຮຽງ ກໍມີໜ້າທີ່ບອກເພິ່ນອັນນັ້ນ ແຕ່ວ່າເພິ່ນບໍ່ຢາກຟັງ ເພິ່ນມັກໃນແບບ ຫຼື ຄວາມຊິນເຄີຍຂອງເພິ່ນ ກໍແລ້ວແຕ່ເພິ່ນແບບນີ້. ອັນນີ້ກະມາແວະເອົາຫົວສີໄຄ ແຕ່ຂໍຈົ່ມໄປກ່ອນ ກໍຄືຊິເອົາຫົວສີໄຄນີ້ໄປປາຢູ່ນັ້ນແຫຼະ ຫົວສີໄຄອີ່ພໍ່ ເຂົາພໍໄດ້ເບິ່ງ. ອັນນີ້ກໍຄືແຕງໂມ ແຕງກວາເພິ່ນ ສະຫຼອກສາລີເພິ່ນປູກນະ ປູກເອງໝົດເລີຍ ຖົ່ວແຮ່ຖົ່ວຫຍັງກໍພໍໄດ້ເຂົ້າ ພໍໄດ້ແວະສວນເພິ່ນຢູ່. ນີ້ ກໍແບບນີ້ແຫຼະ ຕາມພາສາຜູ້ເຖົ້າຫັ້ນແຫຼະ ປູກຈັກອີ່ຫຍັງສາລະພັດ ອັນມັນເຜົາ ໝາກຖົ່ວດິນ ປູກເບິດ. ປ້າ ໜັງງາມນີ້ ອັນນີ້ບໍ່ຮຽງຊື້ຊີ້ນໝູ 100,000 100,000 ບໍ່ນີ້? ຕາຍ ຊື້ແນະນຳຊື້ໃຫ້ ຊອບພີ່ນ້ອງຊື້ໄດ້ສອງຕອນກັບກະດູກໜ້ອຍໜຶ່ງ ຄືໜ້ອຍແທ້ໆ ໜັງອັນໜຶ່ງ 100,000 ຫັ້ນແຫຼະວ່າ ໄປຊື້ເປັນໂລດີກວ່າ ໂລ 160,000 ບໍ່ໄດ້ສາມກຳເນາະ ບໍ່ ຊື້ຊອຍພີ່ນ້ອງຊື້ຢ່າແຫຼະ ແຕ່ບໍ່ຊື້ຊ້ຳ. ປ້າ ໂຕໜຶ່ງເຂົາໄດ້ເທົ່າໃດນີ້ນະ 100,000 ນີ້ນະ ໂຕໜຶ່ງປະມານ 10 ລ້ານ 20 ລ້ານພຸ້ນບໍ່? ເນາະ ໜ້ອຍອີ່ຫຼີ ແຕ່ວ່າໜັງນີ້ງາມເດ້ ໜັງເລີຍ ງາມ ມາແຕ່ຢູ່ບ້ານເດີພີ່ນ້ອງ ບໍ່ທັນເຂົ້າປ່ານີ້ ມາຊີ້ນໝູແລ້ວນີ້ ໄດ້ໝູປ່າ ງາມສົດໆຢູ່ນີ້ ໜັງນີ້ ແຊລມອນລາວຄືຊິກິນບໍ່ໄດ້ດອກ ລາວເຈັບແຂ້ວ ເປັນຫຍັງດອກ ເຊົາບໍ່ເຈັບແຂ້ວນະ ຢູ່ຊື່ໆ ນັ້ນນີ້ເຊົາ ແຕ່ກິນແລ້ວກໍເຈັບ ເປັນຊາວຊົນເຜົ່າເຕັມທີ່ເລີຍນີ້. ນຸ່ງສິ້ນມຸກ ຄັນໃສ່ເສື້ອໄໝ ຫຼືວ່າໃສ່ເສື້ອນະ ໃສ່ເສື້ອໄໝ ອັນນັ້ນກໍເສື້ອສະໜິນ ເສື້ອນັ້ນເປັນຊາວມັງກອງ ຫຼືວ່າຊາວ ສິ້ນນັ້ນມັນເປັນສິ້ນຂອງເຜົ່າປາໂກະ ແຕ່ວ່າມັງກອງຕ່ຳ ປາໂກະມີແຕ່ເອົາມາແລກປ່ຽນຊື່ໆ ສິ້ນມັງກອງ ສິ້ນຈົກຫັ້ນ ຫາກະເຄິ່ງໜຶ່ງ ເຄິ່ງໜຶ່ງ ເປັນແຕ່ທາງລຸ່ມ ທາງເທິງຍັງບໍ່ທັນເປັນ. ຍັງເຫິງຢູ່ ເບິ່ງໄປລອງຊຸດ ມື້ຈະໄປແຕ່ຖ່າຍໄປຕິກ ມຶງເຊວປີດ ໃຄແຕ່ເປັນຜູ້ຍິງ ໃຄເປັນຜູ້ຊາຍນີ້ຫົວລ້ານແລ້ວ ພີ່ນ້ອງ ພີ່ນ້ອງເອີຍ ນີ້ໜ້າຜາກລ້ານແລ້ວນີ້ ໃຜເວົ້າ ໜ້າຜາກງາມ ງາມບໍ່? ງາມສຸດແລ້ວບໍ່ສ່ຳນີ້? ສ່ຳນີ້ນະ ບໍ່ຕ້ອງໄດ້ຫຼາຍ ກວ່ານີ້ກໍມີແຕ່ເອົາຄັນໄມ້ເນາະ ປີ້ງ ເປັນຫຍັງລະກິນນີ້ ປີ້ງບໍ່? ປີ້ງ ປີ້ງໃສ່ມະເກືອຖົງໜຶ່ງ ໃສ່ແປ້ງນົວຖົງໜຶ່ງ ຈະກິນຄົນດຽວແລ້ວ ສ່ຳແມ່ປີ້ງປາຫວານນີ້ນະ ຕອນນີ້ນີ້ຈັກອີ່ຫຍັງ ນົມເມຍ ໝາກມັງກອນ ເຂົ້າຕົ້ມ ກະປິ ອັນນີ້ຂີ້ສູບ ຫຼືວ່ານ້ຳຜັກ ນ້ຳໝາກພ້າວ ອັນນ້ຳຕານ ເຕັມເລີຍ ອັນນີ້ນົມ ໝາກກ້ຽງ ໝາກກ້ວຍ ໝາກກ້ວຍບໍ່ລຸມນີ້ນະ ບໍ່ແມ່ນ ໝາກມ່ວງ ໝາກມ່ວງ ເວົ້າ ຢານາງ ໝາກເຜັດ ຜັກຫຍ້າຄາຄີງ ໝາກອີ່ຫຍັງ ໝາກເຂືອ ໝາກເດື່ອ ໝາກເດື່ອ ຈັກອີ່ຫຍັງຢູ່ທາງນີ້ນີ້ ອັນນີ້ຄືກັນ ເລີ່ມແຕ່ເຫັດແຕ່ຮອນ ປາແຫ້ງ ຄົບຊຸດເລີຍນະ ເຫັດຂອກເຫັດຂົມ ເຄື່ອງບອກເຄື່ອງຫວານ ຕັບໃນໄສ້ພຸງ ຕັບໄຕໄສ້ພຸງຄົບເລີຍນີ້ ຖືວ່າຂອງກິນຢູ່ໃນນີ້ຍັງຫຼາຍຢູ່ ສະເພາະເຮົາຫາກິນບໍ່ໝານນີ້ ເອົ້າ ຊິໄດ້ໂລະກ່ອນແລ້ວຊັ້ນນະ ຄັນມື້ເລີຍຈະຊິໄປຫາກິນແລ້ວຄ່ອຍໂລະເອົາຕອນຕູ້ເຢັນ ຕາຍ ຜັກຫອມແຊລມອນໃນເດືອນໜຶ່ງນີ້ ຍັງສ່ຳນີ້ຢູ່ ຝົນຕົກຫຼາຍໂພດ ຜັກຫອມກໍບໍ່ຢາກຂຶ້ນ ຫອມປອມ ຫວ່ານບໍ່ໄດ້ຄືໝູ່ຄືຄູ່ໄດ໋ ເຕັມເບິດເທົ່ານີ້ນະ ເພິ່ນຫວ່ານ ເວົ້າຂວັນບໍ່ໄດ້ແລ້ວນະ ແນມຢູ່ ຄືຊິເອົາປືນຍິງນີ້ແຫຼະນີ້ ຈອບຍິງຢູ່. ອັນນີ້ກໍຜັກບົວ ທາງບໍ່ຮຽງປູກ ທາງລາວປູກ. ໃນສວນຄົວນະຄົບໝົດທຸກຢ່າງເລີຍນີ້ນະ ບໍ່ວ່າຈະເປັນຜັກອີ່ຕູ່ ຜັກບົວ ຜັກຫອມ ຫົວສີຄອກ ສີໄຄ ຂ່າ ມີຄົບເລີຍ. ຮະ? ເຈົ້າຄືບໍ່ປູກຜັກແທເຮີ້ຍ? ຄືບໍ່ປູກຜັກແທ? ຜັກແທ ຄືປູກແຕ່ຜັກທຽມ? ປູກຜັກແທນຳແຫຼະນີ້ ປູກແຕ່ຜັກທຽມມັນກໍບໍ່ຄັກແລ້ວ. ເອົາ ນ້ອຍໆກໍເອົາແລ້ວ ພໍໄດ້ຫອມປາກຫອມຄໍນີ້. ຊ່າງກັບເບຊີເວົ້າແລ້ວ ພໍໄດ້ອັນ ອີຫຍັງເກາະ ຕໍ່ແຂ້ງຕໍ່ຂາແຫຼະ. ອັນນີ້ກໍບໍ່ຮຽງຫາກໍຮູ້ ຕໍ່ແຂ້ງຕໍ່ຂາແມ່ນຫຍັງ. ເພິ່ນກໍຊ່າງເວົ້າຊ່າງວ່າເນາະ ຊິໄດ້ຮູ້ສູດໃໝ່ແລ້ວບັດນີ້ ຮູ້ສັບໃໝ່ແລ້ວບັດນີ້. ຄັນຝົນບໍ່ຕົກນີ້ໜ້າຈະງາມກວ່ານີ້. ບໍ່ຮຽງຈູດຂ້າງໃນໄດ້ນີ້ນະ ຫວ່ານສອງເທື່ອໄດ້ຈັ່ງເປັນ. ໄດ້ຮຽບຮ້ອຍເລີຍ. ອັນນີ້ຍັງພໍໄດ້ກິນຢູ່ນີ້ ແຕ່ວ່າບໍ່ຮູ້ປີນີ້ມັນບໍ່ອ່ອນໃດ໋. ປີກາຍນີ້ອ່ອນຄັກ ຫຼືວ່າເປັນນຳຖືກແດດຕະຫຼອດ. ອັນນີ້ບໍ່ທັນໄດ້ແກ່ຄັກ ຍັງກິນໄດ້ຢູ່ ສາມໝາກ ນີ້ໝາກໜຶ່ງ. ບໍ່ໄດ້ເອົາ ແລ້ວລະບໍ່ ເຮັດລາບໝູ ຍັງບໍ່? ເບິ່ງ ໄປຫາແມ່ປອກແມ່ປຸງກ່ອນ. ນີ້ ປ້າ ເພິ່ນເຮັດລາບ ຊ່ວຍນັ່ງອ່ອນໆເບິ່ງ ມືດ. ນີ້ ເຮັດແຈ້ງໆ ຂ່າ ໃສ່ຂ່າ ໃສ່ຜັກໃສ່ຫຍ້າ ໃສ່ຂ່າໃສ່ຂີງເຂົາວ່າ ແຊບນີ້ກະຄືຊິບໍ່ແຊບປານໃດດອກ. ແມ່ເຮັດກະເຮັດເອງ ຄືຊິແຊບປານນັ້ນ. ເຮັດເອງແຊບແຫຼະ. ເຮັດນະ. ບໍ່ ຕອນໜຶ່ງເຮົາກິນພໍດີ ຢາກກິນຕໍ່ພັດເບິດເດ້ ແຊບ. ສະບາຍແລ້ວ ມີຄົວປະຈຳບ້ານ ສ່ຳກັບມີອັນຊ່າງປະຈຳບ້ານຄືກັນແລ້ວນີ້. ກິນແລ້ວກໍສັ່ງເອົາ ສັ່ງເອົາ ສັ່ງເອົາ. 8 ໂມງ 9 ໂມງກາງຄືນ ຢາກກິນຕຳມະຕ້ອງກໍຕຳມາກິນ. ເບິດສ່ຳນັ້ນແຫຼະເນາະ. ຫາໂດຍໄດ້. ຫາໃສບໍ່ໄດ້ເລີຍສ່ຳນີ້ ໜ້າຕາແບບນີ້. ປານນັ້ນຍັງວ່າຂີ້ຫຼາຍ. ມີຄວາມນ້ອຍໃຈບໍ່? ຫາເບິດໂລກນີ້ບໍ່ມີແລ້ວຄືສາວມອນນີ້. ເປັນອັນໃດ ຂີ້ຫຼາຍແບບນີ້. ຄົນອື່ນມີແຕ່ງາມກວ່ານີ້. ແມ່ຜູ້ອື່ນລະງາມ. ຈັນມາກັບຈຳປາໄປຫາໜໍ່ໄມ້. ສະບາຍດີຈັນມາ. ສະບາຍດີ. ໄປຫາຢູ່ໃສ? ແລ້ວ ຢູ່ດ່ານ ປະເຕຍ. ຢູ່ດ່ານພຸ້ນ ດ່ານບ່ອນເຂົາເອົາຫີນ. ສະບາຍດີຈຳປາ. ໂດຍ ສະບາຍດີ. ຈຳປາມາບ້ານມື້ໃດ? ເມື່ອວານນີ້. ວານນີ້. ໂດຍ. ເຫັນເຈົ້ານີ້ເວົ້າອັນ ໃຫ້ຈຳປາຊອກຫາພໍ່ນີ້ ໄດ້ແລ້ວບໍ່? ຍັງ. ຍັງບໍ່ໄດ້ຢູ່? ໂດຍ. ແລ້ວແຫຼະ ເຖົ້າປະເຖົ້າຖິ້ມແລ້ວນີ້ ຈັກປີແລ້ວນີ້? 20. 20 ປີແລ້ວ. ໃຜສົນໃຈ ເດືອນໜ້າຄົບຮອບ 20 ປີ. ໃຜສົນໃຈແມ່ຮ້າງລູກໜຶ່ງນັ້ນ ຕິດຕໍ່ຫາຈຳປາ. ໃຜສົນໃຈຜູ້ສາວນ້ອຍນະ ຕິດຕໍ່ຫາຈັນມາ. ຖື ຈຳປານີ້ກຳໄລໄດ້ ຊື້ໜຶ່ງແຖມໜຶ່ງ. ໃຜຢາກໄດ້ແມ່ຮ້າງນີ້ ຊື້ໜຶ່ງແຖມໜຶ່ງນະ. ປຸ ເຈົ້ານີ້ມາແລ້ວ ເຈົ້ານີ້ ສະບາຍເຈົ້ານີ້. ແລ້ວເຈົ້າປະ ແລ້ວເຈົ້າປະລະ. ປານະໄວ ເປະຕະກາລະ ປາກະດອຍໄວ ຈາແລ້ວລີ. ສະບາຍດີເຈົ້ານີ້. ສະບາຍດີ. ສະບາຍດີ. ໄດ້ໝວກໃໝ່ ຊົງໃໝ່ ເສື້ອໃໝ່ແລ້ວ ແມ່ເພິ່ນມາແຕ່ວຽກມື້ວານນີ້. ຈຳປາຍັງອີກຈັກມື້ລົງໄປຮຽນ? ຈຳປາ ຈຳປາ ນ້ອງອັນຈັນມາເວົ້າຜິດ. ໄປ ຮະ ເດືອນ 8 ວັນທີຫຍັງ? ທີ 30 ເດືອນ 8 ລົງໄປຮຽນ ມ.4 ແລ້ວບັດນີ້ເນາະ ຈົບ ມ.ນີ້ແລ້ວ ອັນ ມ.ຕົ້ນ ປີໜ້າປີຮືກໍເປັນ ມ.ປາຍ ແລະ ສາວ ມ.ປາຍ ໜໍ່ໄມ້ ໜໍ່ໄມ້ໄລ່ ໜໍ່ໄມ້ໄລ່ຂາວໆນີ້ແກງ ໂຕມັນຂຶ້ນສູງແລ້ວມັນກໍຂົມ ໂຕມັນຢູ່ພື້ນດິນຢູ່ ເຂົາເຈົ້າເອີ້ນໜໍ່ນາງດິນນະ ແມ່ນຫວານ ຫວານກັບຂົມປະສົມໃສ່ກັນ. ອັນນີ້ຄືໂຕນີ້ມັນຂຶ້ນແລ້ວນີ້ ອັນນີ້ຈົນມາແລ້ວຫາໄດ້ນີ້ແມ່ນບໍ່? ດອມຢູ່ຂ້າງໆ ຂ້າງໆ. ເອົາເຜົາລີນະ ເປັນຄາວເລີຍ. ຈະສຸກເລີຍ ສຸກເລີຍ. ຍັງເຜັດເດ້ ຍັງເຜັດດິບ ຍັງເຜັດແດງ. ຕອນນີ້ໜໍ່ໄມ້ນ້ອງຈຳປາກັບຫຼານຈັນມາກຳລັງພົດແລ້ວ ໜໍ່ໄມ້ອ່ອນໆ ແບບນີ້ນັ້ນແກງ ມັນຈືດໄວ. ຮຽບຮ້ອຍເລີຍ ລາບໝູ ໝາກລິ້ນໄມ້ ໂຕເຜົາ ໂຕບໍ່ເຜົາ ໜໍ່ໄມ້ ອັນນີ້ລາບສຸກ ອັນນີ້ໝາກຖົ່ວ ສາວມອນກິນເຂົ້າເຈົ້າຄືເກົ່າ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນ. ກິນເຂົ້າບໍ່ຮູ້ວ່າເດືອນຊິມາຮັບຫຼືບໍ່ ຍັງບໍ່ໄດ້ປະສານຫາລາວ ຄັນລາວບໍ່ຮັບກະຊິໄປຫາຊ້ອນປາຕຶກແຫກ່ອນ. ຄັນວ່າບໍ່ເດືອນມາຮັບກະຊິໄປນຳໝູ່ເດືອນ. ແຊບຄັກ. ຕອນນີ້ກິນເຂົ້າເຈົ້າກັນ ຕອນນີ້ເວົ້າວ່າ ມາເດີ FC ກິນເຂົ້ານຳກັນ ເວົ້າເບິ່ງ. ເກັບໄປ ມາເດີປ້າລຸງກິນເຂົ້ານຳກັນ ປ້າເຮັດ ປ້າເຮັດ ເອົາ ນີ້ຂ້ອຍມາແຕ່ເຮືອນ ຂ້ອຍປິດເອົາໃນຕາລາງມື້ວານ. ຄຳທີສອງ ຄຳທີສາມ. ໂຕສຸກກັບໂຕດິບເລີຍຊະ ໂຕດິບ ນັ້ນບໍ? ແຊບບໍ່ຈັນນີ້? ແຊບ ແຊບ. ຕອນນີ້ກິນລາບສຸກ ກິນເຂົ້າເຈົ້າ ກິນຫຼາຍໆໂລດ ຕຸ້ຍໆໂລດ. ເອົາທອງ ເອົາສ່ຳທອງຕາຫັ້ນ. ຜັກຂະຫຍາງຢານາງກໍມີເດ້ຈ້ະປ້າ. ຍ່ອງເອົາຢານາງກໍມີ. ຈຳປາຍັງຖ້າກິນໜໍ່ໄມ້ ສ່ວນພໍ່ແມ່ນໄປສວນບໍ ແມ່ໄປໄຮ່. ພາຍຸວິນາພາ. ຫຶ? ພາຍຸວິນາພາກໍເປັນໄຫ້ ວິນານະ ເປັນໄຫ້ນະ. ວິນາກໍແນ່ໆ. ເປັນໄຫ້ກິນເດ້ ຄັນພາຍຸ. ມາກັນໂດນພັດແນ່. ມັນຍັງບໍ່ລົງເລີຍ. ມັນຍັງ ນ້ຳເຈ ລົງ. ຕົ້ມຫຼືວ່າມະເຂືອມະເຜັດ? ບໍ່ຮອດ ຕົ້ມແຕ່ມັນເຜົາ. ເສຍດາຍເດ້ເນາະ. ໂອ້ຍ ມານແຕ່ຢູ່ບ້ານພີ່ນ້ອງ ມື້ມານນະ ຈົກເງິນ 100,000 ພໍໄດ້ກິນຢູ່. ອາຫານກະຖືວ່າຍັງຫຼາຍຢູ່. ມື້ນີ້ກະ ມື້ກີ້ນີ້ຝົນຕົກເດ້ ເຊົ້ານີ້ນະ ເມື່ອວານນີ້ກະຝົນຕົກ ແຕ່ວ່າຕອນນີ້ຄືເລີ່ມເຫັນມີແດດແລ້ວ. ແລ້ວຈັກໜ້ອຍນີ້ບ່າວຮຽງຈະປະສານຫາບ່າວເດືອນວ່າເພິ່ນຊິຂຶ້ນມາຮັບເຮົາຫຼືບໍ່. ຄັນເພິ່ນມາຮັບກະຊິໄປປ່ານ້ຳ ກຽມເຄື່ອງກຽມຂອງ. ຄັນເພິ່ນບໍ່ມາກະໜ້າຈະບໍ່ໄດ້ໄປ ມີແຕ່ບ່າວຮຽງຊິໄປຊ້ອນປາແກ້ວຢູ່ແກ້ງລີນ ໄປຕຶກ ຕຶກແຮ່ຈິງຫຼີດ ເຫັນເຂົາເຈົ້າວ່າປາມັນກະຂຶ້ນຢູ່ ພວກປານ້ອຍນີ້ນະ. ມື້ນີ້ກິນອາຫານຄັກພີ່ນ້ອງເອີຍ ກິນລາບໝູປ່າ ກິນແຊບຄັກເລີຍ. ເອົາ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າໄປຕິດຕາມໃນພີໜ້າເດີພີ່ນ້ອງເດີ. ບາຍ.